ມາແບ່ງປັນວິທີເບິ່ງບົດຮຽນໃຫ້ນ້ອງໆ ຫຼືວ່າອ້າຍຜູ້ທີ່ຈະເສັງພາສາເກົາຫຼີເນາະ. ວິທີທີໜຶ່ງເນາະ ກໍຄືພວກເຮົາບໍ່ຕ້ອງໄປຕິວບົດທີ່ມັນຍາກຫຼາຍເກີນໄປ ຫຼືວ່າບົດທີ່ມີຄຳສັບ ແລ້ວກໍໄວຍາກອນທີ່ມັນຊັບຊ້ອນຫຼາຍໂພດເນາະ. ເພາະພວກເຈົ້າຕ້ອງເຂົ້າໃຈວ່າການທີ່ເຮົາຍັງມີພື້ນຖານພາສາເກົາຫຼີຍັງບໍ່ແຂງແຮງພໍເນາະ ແຕ່ເຮົາພັດໄປຕິວບົດທີ່ມັນຍາກໆຕະຫຼອດເນາະ ອັນນີ້ກໍບໍ່ໄດ້ຊ່ວຍໃຫ້ເຮົາເຂົ້າໃຈບົດເລື່ອງນັ້ນໄດ້ດີພໍ. ອັນທີສອງມາກໍເຮັດໃຫ້ເຮົາຈັບຈຸດບໍ່ໄດ້ເນາະ. ອັນທີສາມມາກໍຄືເຮັດໃຫ້ເຮົາບໍ່ມີກຳລັງໃຈໃນການຮຽນພາສາເກົາຫຼີເນາະ. ກໍຄືເວົ້າແບບນີ້ກໍບໍ່ໄດ້ໝາຍຄວາມວ່າບົດທີ່ມັນຍາກບໍ່ສຳຄັນເນາະ, ແຕ່ປະເດັນກໍຄືເຮົາຕ້ອງເຂົ້າໃຈໂຄງສ້າງໂຕເປັນພື້ນຖານ ໂຕທີ່ມັນຍາກກ່ອນ ແລ້ວເຮົາຈຶ່ງໄປເບິ່ງໂຕທີ່ມັນຍາກເນາະ. ຂໍ້ທີສອງເນາະ ກໍຄືວິທີຈື່ຄຳສັບທີ່ດີ ກໍຄືຫຼັງຈາກທີ່ເຮົາຂຽນຄຳສັບນັ້ນໄດ້ແລ້ວ ເຮົາເອົາຄຳສັບນັ້ນມາສ້າງເປັນປະໂຫຍກຄຳເວົ້າເນາະ. ກໍຄືເຮົາເອົາມາສ້າງໃນການເວົ້າໃນຊີວິດປະຈຳວັນເນາະ. ຕົວທີສາມເນາະ ກໍຄືຕົວເລກທີ່ສູງໆ ເຊັ່ນວ່າ ເລກເກົາຫຼີ ເຊັ່ນວ່າ 1,890,000 ຈັ່ງຊີ້ເນາະ. ຕົວເລກສູງໆແບບນີ້ ຫຼືວ່າບາງຄຳສັບເນາະ ເຮົາບໍ່ຈຳເປັນຕ້ອງໄປເບິ່ງ ເພາະວ່າມັນບໍ່ມີອອກໃນບົດເສັງເນາະ. ອັນນີ້ກໍເຮັດໃຫ້ເຮົາປະຢັດເວລາ ແລ້ວກໍເຮົາມີວິທີໃນການເບິ່ງບົດຮຽນຫຼາຍຂຶ້ນເນາະ.